ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ກະມາຢູ່ໄຮ່ຢູ່ນາຄືເກົ່າເນາະພີ່ນ້ອງ, ມາຢູ່ຮົ່ມກົກຫວ້າຄືເກົ່າ. ມາເບິ່ງເຂົາເຈົ້າຢອດເຂົ້າເນາະພີ່ນ້ອງເນາະ, ເພາະວ່າຄາດໄຖແລ້ວ ແລ້ວກະໃຫ້ຕຽມຕົວໃຫ້ເຂົາເຈົ້າມາຢອດເຂົ້າໃຫ້ເນາະພີ່ນ້ອງ, ບອກໃຫ້ເຂົາເຈົ້າມາຢອດເຂົ້າໃຫ້. ມື້ນີ້ຢອດເບິດສອງທົ່ງເດີພີ່ນ້ອງ, ຢອດນາຂອງສາວຕຸກ ແລ້ວກະນາສາວຫຼ້າເນາະພີ່ນ້ອງເນາະ. ມື້ນີ້ຢອດນາຂອງສາວຕຸກກ່ອນ ແລ້ວກະພໍຢອດນາຂອງສາວຕຸກແລ້ວ ແລ້ວກະຈະໄດ້ໄປຢອດນາຂອງສາວຫຼ້າຕໍ່ເນາະພີ່ນ້ອງເນາະ. ໄປ ດຽວໄປເບິ່ງເຂົາເຈົ້າຢອດນຳສາວຕຸກເດີ. ມາປະສົມປຸ໋ຍກັບເຂົ້າເນາະພີ່ນ້ອງ. ປຸ໋ຍອີ່ຫຍັງນີ້? ປຸ໋ຍອ້ອຍບໍ? ປຸ໋ຍອ້ອຍ. ເບິ່ງສີນີ້ຄືປຸ໋ຍອ້ອຍ ປຸ໋ຍມັນຕິ. ປຸ໋ຍໄດ້ຊ່ຳນີ້ຕິ. ມັກຫຼາຍກໍໃສ່ຫຼາຍ ມັກໜ້ອຍກໍໃສ່ໜ້ອຍ. ເອົາແລ້ວວ່າ ອັນ ສົມໄວ້ຫຼາຍໆນະ ແລ້ວຈະຢອດ. ໄຖນາບໍ່ໄດ້ ບໍ່ຮັບໂທລະສັບ. ໃສ່ເຂົ້າສາມບໍ? ປຸ໋ຍໜຶ່ງ ປຸ໋ຍໜຶ່ງ. ນີ້ ສີປຸ໋ຍເຮົາສວຍງາມ ຕາຢາກກິນເນາະ. ເປັນຕາແຊບ. ມັນຫີນດານນີ້ເນາະ. ເຈ້ ນີ້ສີປຸ໋ຍເຮົາ ງາມໆເນາະພີ່ນ້ອງ. ສົມເຂົາວ່າມີຫຼາຍນະ ຢູ່ໃນ ປະສົມກັນເນາະ. ຂອງໄທເດ້ພີ່ນ້ອງນີ້ ຂອງໄທ. ເອົາບໍ່ເຮີ້ຍ? ອ່ະ ເລີ່ມຢອດກັນເລີຍພີ່ນ້ອງ. ຄ່າຢອດເພິ່ນຄິດເປັນກະສອບເດີພີ່ນ້ອງ, ກະສອບລະ 1000 ບາດເນາະພີ່ນ້ອງເນາະ. ນີ້ ເພິ່ນເຮັດແປັບດຽວ ແປັບດຽວ. ມື້ນີ້ໄປຢອດສອງທົ່ງເນາະພີ່ນ້ອງ, ຢອດຂອງສາວຕຸກແລ້ວ ແລ້ວກໍໄປຢອດຂອງເອື້ອຍຂອງສາວຕຸກຕໍ່ເນາະພີ່ນ້ອງເນາະ. ແລ້ວລຽບຮ້ອຍພີ່ນ້ອງ, ຕໍ່ໄຮ່ທີສອງ ແປັບດຽວເນາະພີ່ນ້ອງເນາະ. ບໍ່ຮອດໄດ້ຊົ່ວໂມງແລ້ວໄຮ່ໜຶ່ງລະ. ຕໍ່ໄຮ່ທີສອງ. ນາຂອງສາວຕຸກນີ້ກໍຊື້ມາກໍເຮັດຢູ່ເທື່ອດຽວ, ຕອນນັ້ນກໍດຳເນາະພີ່ນ້ອງ. ປີນີ້ກໍເປັນປີແລກທີ່ຢອດ ແລ້ວກໍຢາກລອງເບິ່ງເນາະພີ່ນ້ອງ ວ່າຢອດນີ້ມັນຊິໂອເຄຫຼືບໍ່, ຖ້າຫາກວ່າບໍ່ໂອເຄກໍປີໜ້າຄ່ອຍວ່າກັນໃໝ່ເນາະພີ່ນ້ອງ. ນີ້ ແລ້ວລະພີ່ນ້ອງ, ໄຮ່ນີ້ໄຮ່ສຸດທ້າຍແລ້ວ. ໄຮ່ນີ້ກໍຄືໄຮ່ສຸດທ້າຍແລ້ວເດີ. ຢອດລຽບຮ້ອຍແລ້ວພີ່ນ້ອງ. ໄຮ່ນີ້ກໍແລ້ວແລ້ວເນາະ ແລ້ວກໍຊິລົງນາລຸງຈັນຕໍ່ເນາະ ລົງນາສາວຫຼ້າຕໍ່ເນາະ ເພາະວ່ານາບ່າວດອນແລ້ວແລ້ວ. ເຫຼືອໄຮ່ດຽວນີ້ເນາະ ໄຮ່ດຽວນີ້ກໍຢອດແປັບດຽວກໍແລ້ວແລ້ວເນາະ. ຊິແລ້ວແລ້ວພີ່ນ້ອງ. ຕອນນີ້ກໍແດດແຮງແລ້ວ 12 ໂມງ. ຮຽບຮ້ອຍ. ມາພີ່ນ້ອງ ຕໍ່ບັດນີ້ ພັກກິນເຂົ້າກິນນ້ຳແລ້ວ ມາຢອດນາ ມາຢອດນາເອື້ອຍຕໍ່ເນາະພີ່ນ້ອງເນາະ. ແຕ່ທົ່ງນີ້ກໍຍັງທົ່ງ ວ້າວ. ແຕ່ນັ້ນນະ ຍາມສີກໍເປັນອັນດຽວກັນຫັ້ນລະ. ແມ່ນຫຍັງນ້ອງຈັນກໍໄດ້ເຂົ້າປູກຫັ້ນລະ. ເດ້ ເຈົ້າກໍບໍ່ເອົາຊັ້ນ. ແມ່ນເຂົ້າແຊບ ເຂົ້ານົວແມ່ຫອມຊ້ຳ. ບໍ່. ວ້າວ ມາ ຂອບໃຈ ຂອບໃຈ. ມາພີ່ນ້ອງ ລົງມື ລົງມື ນາທີສອງເນາະພີ່ນ້ອງ. ນາຂອງສະຕຸກເພິ່ນເຮັດໄດ້ປະມານ 2 ຊົ່ວໂມງເນາະພີ່ນ້ອງເນາະ. ເນາະ ຮອດບໍ່ນາເຮົາ 2 ຊົ່ວໂມງ? ປະມານ 2 ຊົ່ວໂມງເນາະ. ມາ ມາຢຽບແອວໃຫ້ແດ່. ນາຂອງສະຕຸກປະມານ 2 ຊົ່ວໂມງເນາະພີ່ນ້ອງ. ເອີ ຢຽບ ຢຽບ. ສ້າງລາຍໄດ້ໃຫ້ເປັນກອບເປັນກຳເລີຍເດ້. ສ້າງລາຍໄດ້ໃຫ້ເປັນກອບເປັນກຳ ມາຫາເງິນມື້ລະ 2000 ພີ່ນ້ອງ. ເຊົ້າແລງ. ມາຢຽບແອວໃຫ້ແດ່. ອັນນີ້ເພິ່ນມາເຮັດປະມານ 2 ຊົ່ວໂມງ ເພິ່ນກໍໄດ້ເມືອແລ້ວເນາະພີ່ນ້ອງເນາະ. ມາຍ່າງນຳຫຼັງລົດແຕັກໆໆໆ ແປັບດຽວໄດ້ເງິນ 2000 ພີ່ນ້ອງເອີຍ. ສ້າງເງິນ ສ້າງລາຍໄດ້ໃຫ້ເປັນກອບເປັນກຳເລີຍເດ້ນີ້. ຄືບໍ່ເມື່ອຍເນາະ ລາວເຮັດ ລາວຍ່າງໄປແບບຊິວໆ. ມັນບໍ່ໄດ້ວ່າໄປກຶ່ງໄປຄິງຫຍັງ ມັນຍ່າງນຳກົ້ນລົດໄຖ. ມັນມາກຶ່ງຄືໄຖຄືຄາດກໍເມື່ອຍແລ້ວ. ມາເດີ ມາເດີ ແດດເດີ. ປຸຈະ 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 ປຸຈະ. ໂອ້ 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 ມື້ນີ້ ຮະ ລຽບຮ້ອຍ. ບໍ່ຮອດ 5 ນາທີພີ່ນ້ອງເອີຍ ປະມານ 2 ນາທີ ເນີ້ຍ 2 ນາທີກວ່າໆເອງແລ້ວລະ. ໂອ້ ໄປອັນໄຮ່ທີສອງແລ້ວ. ນີ້ແຫຼະ ເອື້ອຍນອນບໍ່ອີ່ມ. ໄຮ່ສຸດທ້າຍແລ້ວເນາະພີ່ນ້ອງ ໃກ້ຈະເສັດແລ້ວ ລົງໄຮ່ສຸດທ້າຍແລ້ວ. ເພິ່ນເຮັດທົ່ງລະປະມານ 2 ຊົ່ວໂມງ 2 ຊົ່ວໂມງກວ່າໆເນາະພີ່ນ້ອງເນາະ. ຂອງສາວຕຸກກະປະມານ 2 ຊົ່ວໂມງກວ່າໆ ໄຮ່ນ້ອຍໆສ່ຳນີ້ນະ ປະມານ 4 ນາທີເນາະພີ່ນ້ອງ ປະມານ 4 ນາທີກໍແລ້ວແລ້ວ. ເພິ່ນແລ່ນປະມານສອງສາມລອບ ເພິ່ນກໍລຽບຮ້ອຍແລ້ວເນາະພີ່ນ້ອງເນາະ ເພາະວ່າມັນຂອງເພິ່ນນະສີ່ຮູເນາະພີ່ນ້ອງ. ກໍຊິເປັນແຖວແບບນີ້ເລີຍເນາະພີ່ນ້ອງເນາະ ນີ້ ເປັນແຖວແບບນີ້ເລີຍ. ຖ້າຫາກວ່າບໍ່ມີຫຍ້ານີ້ກໍກ່ຽວມ່ວນຢູ່ເດ້ພີ່ນ້ອງ ຊິເປັນແຖວລຽນກັນສະຫຼາຍແບບນີ້ເລີຍ. ຄືປີທີ່ແລ້ວນະ ໂອ້ຍ ຫຍ້າຄັກຫຍ້າແນ່ພີ່ນ້ອງເອີຍ. ປີນີ້ກໍຈະພະຍາຍາມຄົວໃຫ້ມັນໄດ້ພີ່ນ້ອງເນາະ ຄົວຫຍ້າໃຫ້ມັນໄດ້ ຕ້ອງມາຫຼົກມາດູແລດີໆ ຄືປີທີ່ແລ້ວນະ ບໍ່ຄ່ອຍໄດ້ດູແລມັນເນາະພີ່ນ້ອງເນາະ ຫຍ້າກໍຂຶ້ນຫຼາຍ. ນີ້ໃກ້ຈະເສັດແລ້ວ ຮອບໜຶ່ງເນາະພີ່ນ້ອງ. ຂ້ອຍຫັນ ເຂົາບອກວ່າຂ້ອຍຫັນຕັ້ງແຕ່ເລີ່ມແລ້ວ. ໂອເຄ ແລ້ວລຽບຮ້ອຍແລ້ວພີ່ນ້ອງ ການຢອດນາຢອດເຂົ້າຂອງເຮົາເນາະພີ່ນ້ອງເນາະ ເສັດລຽບຮ້ອຍແລ້ວ. ນີ້ ຕຽມຕົວກັບບາດນີ້ ເສັດແລ້ວ. ຍົກເນາະ ຍົກຕົວະ ເອີ. ແຮງອີກແລ້ວເນາະ ຂຶ້ນບໍ່ຖືກ. ໂອ້ ໄປຍໍຂັດກັນແຮງໜັກກວ່າຍໍເອົາຂຶ້ນຜູ້ດຽວອີກເດ້ ເຄື່ອງອັນນີ້ຮະ ບໍ່ຖືກຈັງຫວະມັນ ໂອ້ ຄວາມມັນເອົາຂຶ້ນຍາກ. ກິນເຂົ້ານຳສອງມື້ ສອງຄາບວ່າເລື່ອງ ເອີ ສອງຄາບຫັ້ນແຫຼະ ສອງມື້ນະ ສອງມື້ອະໄລສອງຄາບ ກິນເບິດສອງມື້ຄືບ້ານເຮົານີ້ໂຫ ແສນນຳພີ່ນ້ອງ ຄວາມໝາຍ ເອົາ ນຳຄົນລະ 500,000 ຄວາມໝາຍເພິ່ນຄືວ່າສອງມື້ ຫຼາຍ ຂອບໃຈ ໃຊ້ບໍລິການໃໝ່ ນັບເບິ່ງ ນັບເບິ່ງ ເປັນລູກຄ້າຂາປະຈຳແລ້ວ ຂາປະຈຳແລ້ວຂ້ອຍ 3 ປີ 3 ປີຊ້ອນແລ້ວ ຈົນລາວຊື້ເຂົ້າປູກມາໃຫ້ພ້ອມລະ ໄປເອົາເຂົ້າປູກນຳເພິ່ນ ຮູ້ແລ້ວເດ້ວ່າ ເອີ ເຮືອນກໍໃກ້ໆກັນນະບໍ? ໄປເມືອໄດ້ ໂອ້ ເມືອໄດ້ ໄປໃສເດ້ເນາະ. ເອີ ເສັດລຽບຮ້ອຍແລ້ວພີ່ນ້ອງ ກັບການຢອດເຂົ້າຂອງສອງທົ່ງ ການຢອດເຂົ້າ ການຢອດເຂົ້າຂອງນາສອງທົ່ງເນາະພີ່ນ້ອງ ນາສອງທົ່ງເອື້ອຍນ້ອງຂອງເຮົາກໍເສັດໄປເປັນທີ່ລຽບຮ້ອຍແລ້ວເນາະພີ່ນ້ອງ. ໂອ້ຍ ແລ້ວສອງທົ່ງກະເບົາໃຈໄປໜ້ອຍໜຶ່ງເນາະພີ່ນ້ອງເນາະ ຍັງອີກທົ່ງໜຶ່ງ ດຽວມື້ອື່ນກໍໄປຫວ່ານກ້ານາອັນອີກທົ່ງໜຶ່ງເນາະພີ່ນ້ອງເນາະ. ແລ້ວອີກສອງທົ່ງນີ້ກໍເບົາໃຈໄປອີກໜ້ອຍໜຶ່ງ ກໍຍັງອີກທົ່ງໜຶ່ງເນາະພີ່ນ້ອງເນາະ ກັບການເຮັດໄຮ່ເຮັດນາຂອງພວກເຮົາເນາະພີ່ນ້ອງ. ເອີຍ ທຳມະຊາດ ເມື່ອຍໆເນາະພີ່ນ້ອງ ຄະແນນບໍ່ເຮັດກໍບໍ່ມີເຂົ້າກິນ ເຮັດໄປກໍເມື່ອຍ ເມື່ອຍກໍອົດເອົາເນາະພີ່ນ້ອງເນາະ ດີກວ່າຊື້ເຂົ້າກິນ ຊື້ເຂົ້າກິນກໍແພງ ແພງແທ້ໆ ຫາເງິນກໍຍາກຢູ່ບ້ານເຮົານີ້. ໂອເຄ ສຳລັບຄລິບນີ້ກະ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີພີ່ນ້ອງ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.